ຖ້າເບິ່ງຕອນເຮົາເມືອນະທຸກຄົນ ເຮົາຈ່າຍເງິນ 131,000 ກີບເນາະ ເໝົານຳແຕ່ເທື່ອກໍຈະປະມານນີ້ແຫຼະ ລາຄາກໍໄດ້ ເພື່ອເມືອຮອດມັນໄກ ທາງມັນໄກຫຼາຍພີ່ໆທຸກຄົນ ເໝົານຳກໍເພື່ອຈະໄດ້ເມືອຮອດກໍໄກເຕີບນະ. ໄປ ເມືອແລ້ວເດີ ບັດນີ້ເດີ ກັບແລ້ວ. ກັບກ່ອນ ກັບກ່ອນ ບາດນີ້ທຸກຄົນ. ໂອ້ ທາງດີເດ້ພີ່ໆ ຊ້ຳຊິຂີ່ລົດນີ້ ເພິ່ນເຮັດທາງໃໝ່ເດ້ນີ້. ໂອ້ ເພິ່ນປູຢາງຄັກອີ່ຫຼີ ວ່າຢູ່ເຊົ້ານີ້ມາມືດໆເນາະ ຂີ່ມາບໍ່ຮູ້ຈັກ. ຕອນນີ້ກໍໃກ້ຊິຮອດບ້ານແລ້ວທຸກຄົນ ກໍຄືທາງແດງນັ້ນແຫຼະເນາະ ທາງຕ້ອງເອົາໄປຫັ້ນແຫຼະ ກາຍທາງຢາງມາແລ້ວ ບໍ່ດົນກໍຊິຮອດບ້ານແລ້ວນີ້. ໂອ້ ລົດຈົນບືນຂະໜາດ ບໍ່ຮູ້ວ່າເປັນເຄື່ອງຈີນ ຫຼືວ່າເຄື່ອງອັນນັ້ນເນາະ ແຕ່ວ່າເຂົາກໍວ່າ ມັນໃຊ້ດີ ໂກເດັນໂບ ວ່າຊັ້ນ ໂກເດັນໂບໃຊ້ດີວ່າຊັ້ນ ເອົາມາໃຊ້ນີ້ກະຕັ້ງແຕ່ເດືອນ 11 12 ອັນນີ້ກະຫາກະໄດ້ເດືອນ 6. ສະຫວັດດີ ສະບາຍດີພີ່ໆທຸກຄົນເນາະ ກໍຄືນີ້ ລະຫວ່າງມາເອົານ້ຳເດີ ມື້ນີ້ເດີ ມາຕັ້ງແຕ່ຈັກໂມງວະ 4 ໂມງ ປະມານ 4 ໂມງ 30 ເນາະ 4 ໂມງເຄິ່ງ ລະຫວ່າງມາແລ້ວກະຍັງມືດຢູ່ ມາແຈ້ງຢູ່ພີ້ເນາະ ຄົນຍັງບໍ່ທັນໄດ້ນັ້ນເລີຍ ມາແຈ້ງຢູ່ໂຮງງານນ້ຳເນາະ ກະໄກເຕີບ ປະມານ 10 ປາຍຫຼັກເນາະ ກະມາແຕ່ເຊົ້າ ເພື່ອຕອນສວາຍກໍຈະໄດ້ໄປຖ່າຍຄລິບໄດ້ນະທຸກຄົນ ເພາະວ່າແມ່ຫາກະແລ້ວອອກນາເນາະ ກໍຄືແມ່ແລ້ວອອກນາແຫຼະ ຖ້າລໍຊົມພີ່ໆທຸກຄົນເນາະ ກໍຄືຈະໄປຫານ້ອງລິເນາະ ນ້ອງລິເພິ່ນວ່າຊິອອກໄຖນາບໍ່ ຫຼືວ່າຊິໄປໃສນີ້ແຫຼະ ດຽວໄປເບິ່ງ ຊິໄປຖ່າຍບັນຍາກາດນ້ອງລິໃຫ້ເບິ່ງເນາະ ວ່າເພິ່ນເຮັດອີ່ຫຍັງ ສາວລາວໃນຊົນນະບົດນະ ວ່າເປັນຈັ່ງໃດແດ່ພີ່ໆທຸກຄົນເນາະ ກໍຄືລໍຕິດຕາມເບິ່ງເນາະ. ເປັນຈັ່ງໃດກໍຝາກສະແດງຄວາມຄິດເຫັນໄດ້ທຸກຄົນເນາະ. ດຽວວ່າງກະ ຫຼັງຈາກທີ່ເອົານ້ຳແລ້ວ ວ່າງກະຈະກັບເມືອເນາະ ແລ້ວກະວ່າງກະຕິດຕາມຂ່າວຢູ່ເດີພີ່ນ້ອງເດີ ກໍຄືເຫັນເພິ່ນອອກມາໝົດຫ້າຄົນແລ້ວເນາະ ໝົດຫ້າຄົນແລ້ວ ກໍມີແຕ່ວ່າເພິ່ນນະຈະຄົ້ນຫາອີກສອງຄົນເນາະ ທີ່ຍັງບໍ່ທັນເຫັນ. ປ້າ ບໍ່ວ່າງເຫັນແລ້ວເພິ່ນດີໃຈ ພໍ່ແມ່ພີ່ນ້ອງເອີຍເນາະ ກອດກັນແບບເປັນໂຮງ ຫຼືວ່າແບບຈັກຊິອະທິບາຍຈັ່ງໃດຫັ້ນນະ ແບບກອດກັນດ້ວຍຄວາມຈິງໃຈເລີຍ ພໍ່ແມ່ພີ່ນ້ອງທີ່ເຫັນກັນ ບໍ່ວ່າຈະເປັນກູ້ໄພ ຫຼືວ່າຄົນທີ່ຢູ່ໃນເຫດການນັ້ນນະເນາະ. ເປັນຈັ່ງໃດກະລໍຕິດຕາມເບິ່ງເນາະ ດຽວວ່າງໆກໍຈະໄປຫານ້ອງລິຫັ້ນນະເນາະ ວ່າເພິ່ນຈະເຮັດວິຖີຊີວິດແບບໃດເນາະ ກໍລໍຕິດຕາມເບິ່ງ ພໍ່ແມ່ພີ່ນ້ອງເນາະ. ນ້ອງລິນີ້ກໍບໍ່ແມ່ນຜູ້ອື່ນຜູ້ໄກ ພໍ່ແມ່ພີ່ນ້ອງຄົນໃນບ້ານເນາະ ແລ້ວກໍເປັນນ້ອງສາວກໍວ່າໄດ້. ດຽວວ່າງໆຈະໄປຖ່າຍໃຫ້ເບິ່ງເນາະ ເພາະວ່ານ້ອງຄົນນີ້ກໍເປັນຄົນຂະຫຍັນດຸໝັ່ນເນາະ ເບິ່ງນ້ອງເບິ່ງຊ່ວຍວຽກຊ່ວຍງານໄດ້ທຸກຢ່າງເນາະ. ລໍຕິດຕາມເບິ່ງ ວ່າງໆຈະໄປຫາເພິ່ນເນາະ EP ຕໍ່ໄປ. EP ນີ້ຄືມາເອົານ້ຳ ເອົານ້ຳເມືອກິນ ຂາດນ້ຳບໍ່ໄດ້ກິນນ້ຳ ວານນີ້ຮ້ອນໃນປາກ ເຈັບປາກເລີຍຕອນນີ້ ເປັນຕຸ່ມຂຶ້ນເລີຍ. ວານນີ້ນ້ຳໝົດ ອົດນ້ຳໝົດມື້ເລີຍວານນີ້ເນາະ. ກະລໍຕິດຕາມເບິ່ງຕອນຕໍ່ໄປເດີພີ່ທຸກຄົນເນາະ. ນີ້ເດ້ ຝົນຂຶ້ນແລ້ວ 2468 ໄປຕຸກ ເພິ່ນກຳລັງອັນນັ້ນເຮີ ອັດເຮີເນາະ ປະມານ 20 ປາຍຕຸກ 24 ຕຸກທຸກຄົນ ແລ້ວກໍກະຖັງພ້ອມ. ມື້ນີ້ຄືຊິເປັນແນວນີ້ເນາະ ຢາງລົດກະທັນໄດ້ເບິ່ງຊ້ຳ ໄດ້ຢູ່. ອັດໃຫ້ລະ ວັນນີ້ມາເອົາຕະຫຼອດທຸກຄົນເດ້. ດຽວເພິ່ນອັດອັນນັ້ນເຮີນະ. ຖ້າເບິ່ງຕອນເຮົາເມືອນະທຸກຄົນ ເຮົາຈ່າຍເງິນ 131,000 ກີບເນາະ ເໝົານຳແຕ່ເທື່ອກໍຈະປະມານນີ້ແຫຼະ ລາຄາກໍໄດ້ ເພື່ອເມືອຮອດມັນໄກ ທາງມັນໄກຫຼາຍພີ່ໆທຸກຄົນ. ມາເອົານ້ຳກະເພື່ອຈະໄດ້ເມືອຮອດ ກະໄກເຕີບນະ. ໄປ ເມືອແລ້ວເດີ ບັດນີ້ເດີ ກັບລະ. ກັບກ່ອນ ກັບກ່ອນ ບາດນີ້ທຸກຄົນ. ໂອ້ ທາງດີເດ້ພີ່ໆ ຊ້ຳຊິຂີ່ລົດນີ້ ເພິ່ນເຮັດທາງໃໝ່ເດ້ນີ້. ໂອ້ ເພິ່ນປູຢາງຄັກອີ່ຫຼີ. ວ່າຢູ່ເຊົ້ານີ້ມາມືດໆເນາະ ຂີ່ມາບໍ່ຮູ້ຈັກ ຄິດວ່າແລ່ນໄດ້ສະບາຍແທ້ ບໍ່ໄດ້ໂຕນຄຸມວ່າຊັ້ນ. ແລ້ວມາເບິ່ງຕອນເຊົ້າ ເພາະວ່າເພິ່ນເຮັດໃໝ່ນະ ຄັກໆ ທຸກຄົນ. ລົດກໍບໍ່ໄດ້ໂຕນຄຸມແລ້ວບາດນີ້ ແລ້ວກໍຍໍນ້ຳວິດ ແລ້ວກໍຈ່າຍຕັງໄປ ຈ່າຍຕັງໃຫ້ເພິ່ນແລ້ວກະກັບ. ໂອ້ ສະອອນເຫີນເພິ່ນເນາະ ຕັ້ງເສົາ ຕັ້ງເສົາຂຶ້ນເນາະ. ເສັ້ນທາງນີ້ຈະໄປຮອດເມືອງຊົນເດີທຸກຄົນເດີ ໄປຮອດພຸ້ນແຫຼະ ບ້ານເຈ້ລອຍເພິ່ນພຸ້ນແຫຼະເນາະ ໄປຮອດພຸ້ນແຫຼະ ກາຍໄປພຸ້ນອີກ ຈະໄປທາງນີ້ເນາະ. ອັນນີ້ແມ່ນໄປຮອດເມືອງຊົນເນາະ ກະໄລຍະທາງປະມານ 10 ປາຍຫຼັກບໍ ປະມານນີ້ ມາ 11 ຫຼືວ່າ 12 ຫຼັກນີ້ແຫຼະ ເພາະວ່າມັນເປັນທາງຊື່ແດ່ນະ. ສ່ວນຫຼາຍຢູ່ລາວເຮົານີ້ຈະໃຊ້ແບບເປັນລົດລາກແກ່ ກໍຄືລົດໄຖນາຫັ້ນແຫຼະ. ແຕ່ລະບ້ານແຕ່ລະອັນນັ້ນກໍ ຄັນວ່າມີລົດໄຖນານີ້ຖືວ່າແບບຊິເຮັດໄຮ່ເຮັດນາກໍຍາກນະທຸກຄົນ. ບາງຄົນເຂົາກໍໄຖໄຮ່ໄຖນາກໍຈ້າງລົດໄຖໃຫຍ່ ແຕ່ວ່າອັນນີ້ຍັງໃຊ້ລົດໄຖນ້ອຍຢູ່ ຕາມຖານະເນາະ ຕາມຖານະ. ບາງຄົນເປັນນາຍທຶນກໍ ໂອ້ ເຂົາມີເງິນມີອັນນັ້ນ ເຂົາກໍໄດ້ລົດໄຖໃຫຍ່. ເອົາເມືອນີ້ກໍ 7 ໂມງ 12 ນາທີເນາະ ປະມານ 7 ໂມງເຮົາອອກມາ ນີ້ກໍ 12 ນາທີລະ. ຮອດບ້ານນີ້ຈັກວ່າຊິຈັກໂມງແລ້ວນີ້. ທາງໃໝ່ ທາງໃໝ່ ຄັກໆໆ ທາງປູໝາກຂີ້ຫີນ ແລ່ນລົດໄວບໍ່ໄດ້ເດ້ ຈຶ່ງເຈີດເລີຍເດ້ນີ້ ເພາະມັນເປັນຫີນນ້ອຍເດ້. ຕອນນີ້ກໍໃກ້ຊິຮອດບ້ານແລ້ວທຸກຄົນ ກໍຄືທາງແດງນັ້ນແຫຼະເນາະ ທາງຕ້ອງເອົາໄປຫັ້ນແຫຼະ ກາຍທາງຢາງມາແລ້ວ. ບໍ່ດົນກໍຊິຮອດບ້ານແລ້ວນີ້. ໂອ້ ລົດຈົນບືນຂະໜາດ ບໍ່ຮູ້ວ່າເປັນເຄື່ອງຈີນ ຫຼືວ່າເຄື່ອງອັນນັ້ນເນາະ ແຕ່ວ່າເຂົາກໍວ່າ ມັນໃຊ້ດີ ໂກເດັນໂບ ວ່າຊັ້ນ ໂກເດັນໂບໃຊ້ດີວ່າຊັ້ນ. ເອົາມາໃຊ້ນີ້ກະຕັ້ງແຕ່ເດືອນ 11 12 ອັນນີ້ກະຫາກະໄດ້ເດືອນ 6